ອ່ະ ພີ່ນ້ອງເນາະ ພາພີ່ພານ້ອງມາເບິ່ງດິນຂອງພໍ່ຕູ້ແມ່ຕູ້ເພິ່ນວ່າຊັ້ນເນາະ. ໂອ້ ເຄືອກ້ວຍ ກ້ວຍຫຍັງນີ້ເນາະ ໃຫຍ່ແທ້ນີ້. ໂອ້ ຮົກແທ້ນີ້ພີ່ນ້ອງເອີຍ. ໂອ້ ມີອັນ ເຄມີບໍ່? ອັນເປັນຫຍັງຊຸມເຈົ້າຄືບໍ່ປຸກເຮືອນຢູ່ນີ້ຊະແມ່? ປຸກແຕ່ກີ້ລະ ແຕ່ກີ້ປຸກຢູ່ນີ້ຫັ້ນ ພໍ່ນີ້ຕາຍ. ໂອ້ ນີ້ລູກ ແມ່ຜູ້ນີ້ຕາຍ. ເອີ ມາພີ້ ມາພີ້ ມາຢືນນຳແມ່ຕູ້ພີ້ມາ. ແຕ່ວ່າພໍ່ເລີຍຂໍດິນເຂົາຢູ່ ເພາະວ່າຄັນພໍ່ນີ້ກັບແມ່ເຈົ້າຕາຍແລ້ວ ມັນ ເຂົານີ້ເຂົາບໍ່ໃຫ້ຢູ່. ເອີ ຈະໄປທາງໃດໄປ ຊິມາຢູ່ນີ້ບາດນີ້ເນາະ. ບາດນີ້ແຫຼະ ຢາກຢູ່ດີນີ້ ນີ້ກໍຕາຍແລ້ວນີ້ ຄືກັນ ກໍມັນຊິບໍ່ກ້າຢູ່ນະ. ໂດຍ ໂດຍ ເປັນດິນແບບຄ້າຍໆ ແບບວ່າມີຄົນເສຍຫຼາຍຄົນແລ້ວຢູ່ນີ້ເນາະ. ໂດຍ ພໍ່ກໍເສຍຢູ່ນີ້ ແມ່ກໍເສຍຢູ່ນີ້ ແມ່ນແຫຼະ ປູ່ກໍຢູ່ນີ້ນະ. ເອີ ເພິ່ນກໍເລີຍ ອັນຕະກີ້ນະເຮືອນເຈົ້າຢູ່ນີ້ເນາະ. ໂດຍ ແລ້ວໝ່ອງນີ້ໂລດ ເຮືອນໝ່ອງນີ້ໂລດ. ເວົ້າງ່າຍໆນີ້ຢູ່ຕາລາງເຮືອນອັນນີ້ຕະກີ້. ໂດຍ ເອີ ມັນກໍຢາກອົກຮົກກະເຮືອແດ່ພີ່ນ້ອງ. ໄທບ້ານເພິ່ນໄອ້ຕົ້ນບໍ່ກ້າຢູ່ເດ້ ແບບຢູ່ຊ່ອງເລັກ ສອງຄົນ ແບບຢູ່ຊ່ອງເລັກເຂົາ. ລະບໍ່ມ່ວນ. ເວົ້າງ່າຍໆກໍພາສາບ້ານເຮົາເພິ່ນຊິເອີ້ນວ່າຢູ່ທັບທາງຜີເນາະ. ແມ່ນ ເອີ ມັນບໍ່ດີ ມັນເຮັດໃຫ້ລົ້ມຫາຍຕາຍຈາກ. ໂດຍ ລາວກໍເລີຍຫຍັບຂຶ້ນພຸ້ນພີ່ນ້ອງ ກໍເລີຍ ຂໍຊົນຂໍເຊົານຳເພິ່ນ. ຄັນເວລາຝົນຕົກນີ້ນ້ຳອອກໄດ້ອີກ. ໂອ້ ເປັນຮູພະຍານາກວ່າຈັກຊະເນາະ. ໂອ້ ເປັນຕາຢ້ານແທ້ພີ່ນ້ອງເອີຍ. ກົວໝົດ. ແຕ່ກີ້ເຂົາຍັງບໍ່ຖາງໄມ້ບົງນີ້ ເຂົາເຫັນສຽງໄຟ ແສງໄຟຢູ່ກົງໄມ້ບົງນະ. ນີ້ເຂົາຖາງໝົດແລ້ວ ບ່ອນນີ້ ເອີ ບ່ອນຫົວ ໄມ້ບົງ ໄມ້ບົງ ເນາະ. ຕາຢ້ານແທ້ພີ່ນ້ອງ. ວ່າໝົດແລ້ວ ຜູ້ນັ້ນກໍໝົດແລ້ວ. ເອີ ພໍ່ກໍໝົດແລ້ວ. ນັ້ນແຫຼະ ກິນຫຼາຍບໍ່ດີໂຕນີ້ ຖ້າວ່າມັນດີແລ້ວເຮົາຢຸດກ່ອນ ມັນຊິໄປທຳລາຍໄຕເຮົາເດີ. ເອີ ຖ້າມັນສະຫຼາຍໜິ້ວອອກ ຖ້າມັນບໍ່ເຈັບແຫຼະ ຢຸດກ່ອນ. ເອີ ຖ້າເຮົາຊິກິນອີກ ກິນຕະຫຼອດນີ້ ມັນຊິເຮັດໃຫ້ໄຕເຮົາເນາະ ມັນຊິແພ້ໄຕ ແພ້ໝາກໄຂ່ຫຼັງ. ແມ່ນ ເອົາເຂົ້າໄວ້ໃນໂລດພໍ່ ເອົາເຂົ້າໂລດ. ຂໍເງິນນຳ ອັນລູກໃຫ້ໄປຮຽນ ຂໍນຳມັນ ເອົາຊື້ຢາອີກ ຊື້ຕື່ມອີກ. ເອີ ໂດຍ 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 ເອົາ ເພິ່ນວ່າບໍ່ໄດ້ ເຮົາຢາກຮຽນນະ ເຮົາບໍ່ມີນ້ຳມັນໃສ່ລົດເຂົາ. ເອີ ໂອ້ຍ ຢາເລີຍ. ເອົາ ໂອເຄ ໂອເຄ ເຂົ້າເລີຍ ເອົາເຂົ້າໄວ້ເລີຍເນາະ. ແຕ່ວ່າ ໂອ້ຍ ສາທຸລະ ມີບຸນມີຄຸນເພິ່ນຊ່ອຍ ຊ່ອຍນີ້ກໍຊ່ຳລູກຊ່ຳຫຼານເຂົາເປະ. ເອີ ເອົາ ຫາມເຂົ້າໄປບາດນີ້ ເອົາເຂົ້າໄວ້ໃນເດີ. ແຂງແຮງຢູ່ ພໍ່ຕູ້ແມ່ຕູ້ກໍອົບ ອົບ ເບິ່ງເດີ ໃສ່ ໄດ້ບໍ່ ຊັ້ນລູກຊິຫາມໃຫ້. ອົບ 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 ໂອ້ ໄດ້ຢູ່ ໂອ້ ອົບ ໂທ້ ພີ່ນ້ອງເອີຍເນາະ. ເອີ ເອີ ໃຫ້ລົງມາລຸ່ມພີ້ແມ່ ບາດນີ້ສອງຄົນເຈົ້າພໍ່ຕູ້ເດີ ລົງມາພີ້ເດີ. ເອີ ເອົາ ພີ່ນ້ອງເອີຍເນາະ ຕໍ່ຈາກຄລິບກ່ອນ ທີ່ວ່າເຮົາມອບເຂົ້າມອບຂອງຈາກທາງແມ່ສີສະຫວັນ ສຸລິຍາໄທ ໄປທີ່ຮຽບຮ້ອຍແລ້ວເນາະ. ທາງຄລິບນີ້ມາຕໍ່ອີກຄລິບໜຶ່ງ ພີ່ນ້ອງເອີຍເນາະ ຊິໃຫ້ທາງພໍ່ຕູ້ແມ່ຕູ້ເນາະ ພາໄປເບິ່ງດິນ ພີ່ນ້ອງເອີຍ. ດິນນີ້ເປັນດິນຂອງຊຸມເຈົ້າບໍ່ ຫຼືວ່າ ແມ່ນ ໂດຍ ດິນແບບຂອງຊຸມເຈົ້າໂດຍຕົງເນາະ ບໍ່ໄດ້ຢືມໃຜມາເນາະ. ເອີ ບໍ່ໄດ້ຍາດໄດ້ແຍ່ງໃຜເນາະ. ເອີ ກວ້າງຢູ່ບໍ່ພໍ່? ຫອມນະລູກເອີຍ ໄປເບິ່ງ ໂອ້ ພາລູກຊິໄປພຸ້ນແຫຼະ. ເອີ ດຽວຈັ່ງພາໄປເບິ່ງ ພີ່ນ້ອງເອີຍເນາະ ເພາະວ່າມີແມ່ເພິ່ນວ່າຢາກເຫັນເນາະ ດິນຂອງເຈົ້ານີ້ມັນກວ້າງມັນຫອມສ່ຳໃດ ຖ້າປຸກເຮືອນປຸກຊານນີ້ມັນຊິເປັນຕາ ອັນໄດ້ຢູ່ບໍ່ຈັກຫຼັງໜຶ່ງຫັ້ນນະເນາະ. ເອີ ຊິເປັນຕາປຸກໃສ່ຢູ່ບໍ່ ມັນຮົກມັນເຮືອສ່ຳໃດເນາະ. ເອີ ມື້ນີ້ເພິ່ນຢາກເຫັນ ພີ່ນ້ອງເອີຍເນາະ ກໍຊິໄດ້ພາທາງພໍ່ຕູ້ແມ່ຕູ້ ແລ້ວກໍທາງນ້ອງຕົ້ນກ້າເນາະ ໄປເບິ່ງນຳກັນແຫຼະ ພີ່ນ້ອງເອີຍເນາະ. ເອີ ເອົາ ສະບາຍດີອີກຮອບໜຶ່ງເດີແມ່ເດີ. ສະບາຍດີ. ແມ່ຫຍັງເກາະ? ຊື່ເຈົ້ານັ້ນ ຊື່ເຈົ້ານັ້ນຊື່ແນວໃດ? ເບົາ ຊື່ແມ່ເບົາເນາະ. ເອີ ພໍ່ ທົນ ພໍ່ທົນ ພໍ່ສີທົນ ໂດຍ ເນາະ ເບົາ ແລ້ວກໍທົນ ພີ່ນ້ອງເອີຍ. ເອີ ສີທົນໄດ້ກັບເບົາຍ່ອງໆເນາະ. ເອົາ ພີ່ນ້ອງເອີຍ ເອົາ ພາໄປເບິ່ງໄປຊົມດິນວ່າຊັ້ນເນາະ ນ້ອງຕົ້ນກ້າເພິ່ນເນາະ. ເອົາ ບັກຫຳ ມາ ສະບາຍດີປ້າລຸງອີກຮອບໜຶ່ງແດ່ເນາະ. ເບິ່ງເດີ ເບິ່ງເດີເນາະ. ເຫັນເພິ່ນເລາະຕະກ້ອກໍໄດ້ມື້ກີ້ນີ້ເນາະ ເລາະໃຫ້ລາວບ່າວເບິ່ງອີກໂຍບາດໜຶ່ງ. ແຂງແຮງສ່ຳໃດພີ່ນ້ອງເອີຍເດີ. ປັບ ປຶບ ປຶບ ໂອ້ໂທ້ ໂອ້ ເກັ່ງ ເກັ່ງ ເກັ່ງ. ຄືຊິເກັ່ງກວ່ານີ້ຢູ່. ແຕ່ວ່າປ້າລຸງເພິ່ນສັງເກດເຫັນນ້ອງເພິ່ນນະແຢກໆເບື້ອງໜຶ່ງຢູ່ເນາະ. ແມ່ນ. ໂດຍ. ຍັງແບບວ່າເບື້ອງຂວານີ້ຍັງຍ່າງບໍ່ຄຸງຕີນປານໃດວ່າຊັ້ນ. ລອງຍ່າງໃໝ່ຢູ່ເນາະ. ລອງ ລອງໂຍກຍ່າງຢູ່. ຄ່ອຍຍ່າງແບບ ເຫັນບໍ່ ເຫັນບໍ່ເນາະ ເບື້ອງຂວາລາວນີ້ຢາກ ເສັ້ນຍັງຢາກຍຶດຢູ່ເນາະ. ແບບວ່າ ອັນວ່າສົ້ນເທົ້າຍັງບໍ່ຄຸງດິນປານໃດຫັ້ນນະ. ແຕ່ວ່າກໍໂອເຄແລ້ວ ນີ້ກໍໄດ້ເນາະນ້ອງເນາະ. ໂດຍ. ນ້ອງເພິ່ນເປັນຄົນສູງພີ່ນ້ອງ ອີກກໍເລີຍຢາກໂຍກເຍກໜ້ອຍໜຶ່ງ. ໂດຍ. ເນາະ. ອັນນີ້ຫາກໍ 14 ປີ ຖ້າ 18 19 ນີ້ ໂຫໂທ້ ແຫງນຄໍເບິ່ງແລ້ວໄດ້ຊຸມຂ້ອຍເນາະ. ລືມເລີຍມາບັດນີ້ເນາະ. ໂອ້ຍ ລືມນ້ອງເລີຍ ນ້ອງຄືຊິບໍ່ລືມຊຸມອ້າຍດອກ ເພາະວ່າຊຸມອ້າຍຍັງສ່ຳເກົ່າ. ແມ່ນ ມີແຕ່ເຖົ້າໄປແຕ່ມື້ບາດນີ້. ເນາະ. ໄປ ບໍ່ອະໄລກັນຫ່າງ. ໂດຍ. ພຸ້ນແຫຼະພີ່ນ້ອງເອີຍ ເຂົ້າໄປເບິ່ງໄປເນາະ ທາງ ໂດຍ ໂດຍ. ຕາມໄປເບິ່ງນຳກັນໄປ ວ່າຄືລະ. ໂດຍ. ໄປ ຍ່າງກ່ອນເຈົ້າ. ເຈົ້າ ເຈົ້າ. ຢ້ານແຕນໄດ້ຂ້ອຍ. ຢ້ານແຕນ. ອ່ະ ພີ່ນ້ອງເນາະ ພາພີ່ພານ້ອງມາເບິ່ງດິນຂອງພໍ່ຕູ້ແມ່ຕູ້ເພິ່ນວ່າຊັ້ນເນາະ. ໂອ້ ເຄືອກ້ວຍ ກ້ວຍຫຍັງນີ້ເນາະ ໃຫຍ່ແທ້ນີ້. ໂອ້ ຮົກແທ້ນີ້ພີ່ນ້ອງເອີຍ. ໂອ້ ມີມັນຄືໝົກຄືມີບໍ່? ໂອ້ ມັນກໍຊິມີແຫຼະ ລາວບໍ່ມີຫ້ອງນ້ຳ. ເພິ່ນຍັງບໍ່ມີຫ້ອງນ້ຳເນາະ. ໃສ ອັນນີ້ບໍ່? ໂອ້ ນີ້ບໍ່ ມັນແມ່ ໂດຍ ສະເພາະຫົວນີ້ແຫຼະ. ນີ້ພີ່ນ້ອງເອີຍ ໂອ້ຍ ຍັງບໍ່ເຄີຍເຫັນຈັກເທື່ອ. ໝາກກະທັນ. ອັນເປັນຫຍັງຊຸມເຈົ້າຄືບໍ່ປຸກເຮືອນຢູ່ນີ້ຊະແມ່? ປຸກແຕ່ກີ້ລະ ແຕ່ກີ້ປຸກຢູ່ນີ້ຫັ້ນ. ພໍ່ນີ້ຕາຍ. ໂອ້. ນີ້ລູກ ແມ່ຜູ້ນີ້ຕາຍ. ມາພີ້ ມາພີ້ ມາຢືນນຳແມ່ຕູ້ພີ້ມາ. ແຕ່ວ່າພໍ່ເລີຍຂໍດິນເຂົາຢູ່. ເພາະວ່າຄັນພໍ່ນີ້ກັບແມ່ເຈົ້າຕາຍແລ້ວ ມັນ ເຂົານີ້ເຂົາບໍ່ໃຫ້ຢູ່. ຈະໄປທາງໃດໄປ ຊິມາຢູ່ນີ້ບາດນີ້ເນາະ. ບາດນີ້ແຫຼະ ຢາກຢູ່ດີນີ້ ບໍ່ມີບ່ອນຢູ່ເດ້ ຄັນ ເພາະວ່າສອງຄົນແມ່ເຈົ້າກັບພໍ່ນີ້ຕາຍ. ແລະຕົ້ນກ້າເວົ້າວ່າ ໂອ້ຍ ເຂົາ ໄອ້ນ້ຳກໍຄືກັນ. ໃກ້ອີ່ຫຼີແຕ່ໝູ່ວ່າ ມີແຕ່ ຍັງຢູ່ດິນໂຕນັ້ນ ນີ້ແຫຼະດິນ ແລ້ວບໍ່ມີເງິນໃຫ້ເຂົາ. ຈະເອົາປານນັ້ນ. ອັນດິນທີ່ຊຸມເຈົ້າໄປປຸກເຮືອນຢູ່ໃນຕອນນີ້ນະ ເປັນດິນຂອງໃຜນະ? ດິນຂອງ ດິນພໍ່ນ້ອງ ພໍ່ນ້ອງ. ແບບພີ່ນ້ອງເຈົ້າບໍ່ ຮູ້ຈັກເພິ່ນບໍ່? ບໍ່ ຄົນໄທບ້ານ ຄົນໄທບ້ານນີ້. ເພິ່ນກໍໃຈດີເນາະ. ໂດຍ. ໃຫ້ຊຸມເຈົ້າຢູ່ມາເປັນສິບໆປີແລ້ວພີ່ນ້ອງເອີຍ. ໂດຍ. ກັບສາເຫດທີ່ວ່າລາວບໍ່ຢາກຢູ່ນີ້ນະ ມັນໄກໝູ່ເນາະ. ໂດຍ. ກັບມັນ ມັນຮົກ ລົງນີ້ ມັນຮົກ ມັນຮົກ ມັນສະຫຼຸບນີ້ ມັນບໍ່ສູງ. ແບບວ່າມັນເປັນດິນຕ່ຳ. ໂດຍ. ແມ່ນ. ມັນບໍ່ຄື ມັນຢູ່ພຸ້ນ ມັນໂນນເນາະ. ໂດຍ. ໂອ້ ເນາະ ຢູ່ຈັ່ງຊີ້ກໍ ແຕ່ພໍຢາກເຮັດຫ້ອງນ້ຳ ກໍບໍ່ມີ ຢາກໃຫ້ ຢູ່ຜູ້ດຽວຊ້ຳ ຢາກເຮັດຫ້ອງນ້ຳຢູ່ບໍ່ແພ້ນີ້ ຫ້ອງນ້ຳ ໂຄງການມາໃຫ້. ໂອ້ ອັນນີ້ເພິ່ນມີແລ້ວພີ່ນ້ອງເອີຍເນາະ ໃສ່ໄປເບິ່ງຢູ່ແມ່. ຂໍຍ່າງເດີ ຂໍຍ່າງ ຂໍຍ່າງເດີ. ໂອ້ ອັນໂຄງການເພິ່ນເນາະ ເພິ່ນແຈກໃຫ້. ໂອ້ ນີ້ເດ້ພີ່ນ້ອງເອີຍ ຫ້ອງນ້ຳກໍມີແລ້ວ ທໍ່ມັນ ກໍອ່ອງເຫັນບໍ່ນີ້ແຫຼະ. ທໍ່ບໍ່ນີ້ ເອີຍ ຕົກເດ້ລູກເອີຍ. ສອງທໍ່ ທໍ່ໜຶ່ງກໍແຕກແລ້ວ. ມັນຕື້ນໆບໍ່? ບໍ່ໄດ້ເລິກບໍ່? ບໍ່ ບໍ່ໄດ້ເລິກ. ສອງທໍ່. ໂອ້ຍ ຕື້ນໂພດ. ເພິ່ນວ່າໃຫ້ໜຶ່ງ ເພິ່ນວ່າແລ້ວ ແຕກຢ່າງແລ້ວ ໃຊ້ສອງທໍ່. ໂອ້ ວ່າແລ້ວ. ອັນນີ້ບໍ່ແມ່ນນ້ອງສະນ້ອງເພິ່ນບໍ່? ບໍ່ ນ້ອງສະຂອງ ເພິ່ນ ໃນຫົວ. ຄ່າໄດ້ອັນ ຄ່າແທ້ໆເລີຍນີ້. ນີ້ ເບິ່ງແມ່ໄປນີ້. ອໍ ໂອ້ ນຶກວ່າຮອບອ້ອມຕົວນີ້ ບໍ່ແມ່ນເນາະ. ແມ່ນເນາະ. ອໍ ເບິດເບື້ອງນີ້ເລີຍ. ຕັ້ງແຕ່ຕົ້ນບັກໃຫຍ່ນີ້ ໂດຍ ແລ້ວກໍໄປຫາຕົ້ນບັກຕ້ອງຫັ້ນເນາະ. ຕົ້ນໝາກກະທັນ. ໂອ້ ຮອດຕົ້ນກະທັນພຸ້ນ. ໂອ້ ກວ້າງເດ້ຊະນີ້. ມີແຕ່ຕາໜ່າງໝົດ. ສຸດຕາໜ່າງ ແດນຢູ່ນຳແມ່ພຸ້ນ ແລ້ວກໍກ່ຽວໄປພຸ້ນເນາະ ກົກໝາກກະທັນພຸ້ນ. ໂດຍ. ແລ້ວກໍກ່ຽວມານີ້ ມາມຸງໆນີ້ ແລ້ວກໍຮອດກົກອັນອາລາງບໍ່ ກົກຫຍັງອັນນີ້ ກົກກອກ. ຊັ້ນ. ຮອດແຕ່ຄາຕາໜ່າງນີ້ ໄປກ່ຽວໄປນີ້. ຊັ້ນ. ໂອ້ຍ ກວ້າງຢູ່ ກວ້າງຢູ່. ເອົ້າ ນີ້ນະ. ເອົາ ມາເບິ່ງທີ່ເບິ່ງທາງຊື່ໆດອກພີ່ນ້ອງເອີຍເນາະ ມາເບິ່ງກ່ອນ ມາເບິ່ງໄວ້ກ່ອນ. ພ້າວ ຖືວ່າໝາກພ້າວພໍ. ເປັນແດນແລ້ວນະ ອັນນັ້ນເນາະ. ມູນພໍ ກ່ຽວໄປຫັ້ນ ກ່ຽວໄປກົກໝາກພ້າວຫັ້ນ ແລ້ວກ່ຽວໄປໝ່ອງແມ່ຕູ້ຢືນກີ້ນີ້ ໂດຍ ແລ້ວກໍກົກໝາກກະທັນພຸ້ນ ໂດຍ ແລ້ວກໍໝ່ອງສັງກະສີດຽວກ່ຽວມານີ້ເນາະ ໂດຍ ຮອດຕາໜ່າງນີ້. ກໍ ໂອ້ຍ ກວ້າງຢູ່ເດ້ ຮອດຢູ່ 10 ປາຍແມັດ ຄູນ 10 ປາຍ. ມັນຍັງບໍ່ທັນເປັນ. ພີ່ໆ ອອກມາພີ້ ມັນຢາກມືດເນາະ ຍຸງກໍຫຼາຍພີ່ນ້ອງເອີຍ. ມີແຕ່ຕົ້ນໝາກພິກ ໝາກເຂືອ ໝາກແຂ້ງແລ້ວເນາະ ມີແຕ່ເຄື່ອງປູກຂອງຝັງພີ່ນ້ອງເອີຍ. ນີ້ແຫຼະ ມື້ນີ້ກະສາເຫດທີ່ທາງພວກເຮົາມາເບິ່ງທີ່ເບິ່ງທາງ ພີ່ນ້ອງເອີຍເນາະ ກະບໍ່ແມ່ນວ່າຊິມາສ້າງມາສາດອກເນາະ ມາເບິ່ງເນາະ ພາປ້າລຸງເພິ່ນນັ້ນແຫຼະ ເພິ່ນຢາກເຫັນເນາະ. ຖ້າສົມມຸດວ່າເພິ່ນ ສົມມຸດຊື່ໆເນາະ ຖ້າສົມມຸດວ່າເພິ່ນຢາກເຮັດເຮືອນ ເພິ່ນກໍບໍ່ຢາກເຮັດທີ່ຜູ້ອື່ນເນາະ. ຈັກເທື່ອມັນດົນໄປແລ້ວ ຢ້ານເພິ່ນບໍ່ຖືກບໍ່ຕ້ອງແລ້ວ ຢ້ານເພິ່ນໄລ່ໜີຄືເກົ່າ ຊິໄດ້ມ້າງຄືເກົ່ານະ. ແຕ່ສົມມຸດວ່າເຮັດ ກໍເພິ່ນຢາກມາເຮັດໃຫ້ຢູ່ດິນຂອງຊຸມເຈົ້າເອງຫັ້ນນະ ພີ່ນ້ອງເອີຍເນາະ. ອັນນີ້ເປັນຂອງຊຸມເຈົ້າເອງເນາະ ດິນມູນດິນມັງເນາະ ກໍຕົກທອດໄປ ກໍອະນາຄົດກໍຊິເປັນຂອງບັກຫຳນ້ອຍນີ້ແຫຼະເນາະ. ໂດຍ ນ້ອງຕົ້ນກ້າເພິ່ນນີ້ ເພາະວ່າລາວບໍ່ມີໃຜເດ້ ພີ່ນ້ອງເອີຍ ກໍມີແຕ່ຜູ້ນີ້ແຫຼະເນາະ ກັບນ້ອງ ນ້ອງນ້ຳນີ້. ໂດຍ ນ້ອງນ້ຳເດ້ ຄຳວ່າລາວມາ ຄຳວ່າຊຸມເຈົ້າໃຫ້ນ້ອງຕົ້ນກ້າ ແລະ ນ້ອງນ້ຳລາວກໍຢາກໄດ້ເດ້ ສະບັດນີ້ເນາະ ດິນນັ້ນນະ ກໍຕ້ອງຫານເຄິ່ງເດ້ເນາະ. ຫານເຄິ່ງ ປັນກັນ. ຫານເຄິ່ງກໍຍາກແລ້ວ ໄມ້ນີ້ ໄມ້ເຂົາ. ເຂົາບໍ່ໃຫ້ບັກອີກ ເຂົາບໍ່ໃຫ້ບັກ ຍັງວ່າຕົ້ນກ້າໂອ້ຍໆຢູ່ວ່າ ໂອ້ຍ ໄປຢູ່ພຸ້ນແລ້ວເອີຍ. ແຕ່ຄັນມີເງິນແລ້ວ ພໍຈະຂໍດິນບົນ ພໍຕັ້ງເຮືອນ ມ້າງເຮືອນ. ນີ້ຂໍຕັ້ງໃຫ້ ກໍມີເງິນອີກຊື້ນຳເຂົາ ເຮັດສວນ ລະວັງຊີຫຼານຈະເຂົາຂາຍຈັກບໍ່ລູກ. ໂອ້ ກໍຕາຍແລ້ວນີ້ ມັນບໍ່ຂາຍກໍ ແມ່ຜູ້ນີ້ກໍຕາຍແລ້ວນີ້ ຄືກັນ ກໍມັນຊິບໍ່ກ້າຢູ່ນະ. ໂດຍ ເປັນດິນແບບຄ້າຍໆ ແບບວ່າມີຄົນເສຍຫຼາຍຄົນແລ້ວຢູ່ນີ້ເນາະ. ໂດຍ ພໍ່ກໍເສຍຢູ່ນີ້ ແມ່ກໍເສຍຢູ່ນີ້ ແມ່ນແຫຼະ ປູ່ກໍຢູ່ນີ້ນະ. ເພິ່ນກໍເລີຍ ອັນຕະກີ້ນະເຮືອນເຈົ້າຢູ່ນີ້ເນາະ. ໂດຍ ແລ້ວໝ່ອງນີ້ໂລດ ເຮືອນໝ່ອງນີ້ໂລດ. ເວົ້າງ່າຍໆນີ້ຢູ່ຕາລ່າງເຮືອນອັນນີ້ຕະກີ້. ໂດຍ ມັນກໍຢາກອົກຫົກກະເຮືອແດ່ພີ່ນ້ອງ. ໄທບ້ານເພິ່ນໄອ້ຕົ້ນບໍ່ກ້າຢູ່ເດ້ ແບບຢູ່ຊອກຫຼີກ ສອງຄົນ ແບບຢູ່ຊອກຫຼີກເຂົາ. ລະບໍ່ມ່ວນ. ເວົ້າງ່າຍໆກໍພາສາບ້ານເຮົາເພິ່ນຊິເອີ້ນວ່າຢູ່ທັບທາງຜີເນາະ. ແມ່ນ ມັນບໍ່ດີ ມັນເຮັດໃຫ້ລົ້ມຫາຍຕາຍຈາກ. ໂດຍ ລາວກໍເລີຍຫຍັບຂຶ້ນພຸ້ນພີ່ນ້ອງ ຂໍ ຂໍຊົນຂໍເຊົານຳເພິ່ນ. ຄັນເວລາຝົນຕົກນີ້ນ້ຳອອກໄດ້ອີກ. ໂອ້ ເປັນຮູພະຍານາກບໍ່ຈັກຊະເນາະ. ບໍ່ເປັນຕາຢ້ານແທ້ພີ່ນ້ອງເອີຍ. ກົວໝົດ. ແຕ່ກີ້ເຂົາຍັງບໍ່ຖາງໄມ້ບົ້ງນີ້ ເຂົາເຫັນສຽງໄຟ ແສງໄຟຢູ່ກົງໄມ້ບົ້ງນະ. ນີ້ເຂົາຖາງໝົດແລ້ວ ບ່ອນນີ້ ບ່ອນຫົວ ໄມ້ບົ້ງ ໂອ້ ໄມ້ບົ້ງ ເນາະ. ໂອ້ ຕາຢ້ານແທ້ພີ່ນ້ອງ. ມັນມີນ້ຳໄດ໋. ໂອ້ ມີແຕ່ກໍໄມ້ບົ້ງ ມັນແຫ້ງ ມີນ້ຳ ຍ້ອຍກໍ ນີ້ຄືອັນທີ່ພໍ່ຕູ້ແມ່ຕູ້ເພິ່ນຢາກຍົກໄມ້ເຫັນນີ້ ຄືເພິ່ນວ່າຢູ່ນີ້ບໍ່ໄດ້ ຍ້ອນວ່າເນາະ ມັນເຫັນນັ້ນເຫັນນີ້ເນາະ. ແມ່ນ ແລ້ວກໍປະກອບກັບລູກເຕົ້າເສຍຊີວິດຢູ່ນີ້ແດ່ ໂດຍ ກໍເລີຍພາກັນຫຍັບຂຶ້ນໄປໃກ້ໝູ່ພຸ້ນພີ່ນ້ອງເອີຍ. ຕໍ່ລູກເສຍຊີວິດກັບພໍ່ເສຍຊີວິດ ພໍ່ເປັນຜີ. ພໍ່ຕູ້ກໍເກືອບຕາຍ ເກືອບຕາຍ. ເຂົາວ່າເຫັນໄຟໄດ້ຢູ່ທາງ ເຫັນແສງເນາະ ກຳແພງເຈົ້າເດ້. ແສງໄຟ ຕາເດ້ເຈົ້າເດ້ ບ່າວເອີຍ ສອງຕາໂລດ. ມື້ວັນສິນລະເຫັນໂລດ ມື້ວັນສິນລະເຫັນໂລດ. ແຕ່ວ່າແມ່ເຈົ້ານີ້ຮັກສາຊື້ຢົມຊື້ຢາ. ອຸ້ຍ ພີ່ນ້ອງ ອອກໄປເວົ້າຢູ່ພຸ້ນເປັນຫຍັງແທ້ອັນນີ້ເນາະ ຢ້ານໄດ໋ເຮົາ. ຊັ້ນພໍ່ກໍຕາຍຄືກັນ ເນາະ. ໄປໆໆ ຢ້ານໄດ໋ເຮົາພີ່ນ້ອງເອີຍເນາະ. ຂົນລຸກນະ ໄປໆໆໆ ຂ້ອຍຍ່າງກ່ອນເດີບັດນີ້ເດີ. ໄປ ອອກມາພີ້. ເປັນຄວາມເຊື່ອ. ອັນນັ້ນແຫຼະ ບໍ່ກ້າຢູ່ປານໃດ. ມັນຮົກເດ້ ກັບມັນເປັນສາມຫຼ່ຽມເນາະ. ເປັນສາມຫຼ່ຽມທາງໝູ່ ດິນແບບວ່າ ໂອ້ຍ ນ້ຳມັນຮົກນະ ເປັນຕາຢ້ານຢູ່ ວ່າແລ້ວກໍໄດ້. ໂອ້ຍ ກາງຄືນ ໂອ້ ມືດປີ້ງ. ຄືວ່າແລ້ວເນາະ ດິນບໍ່ອັນ ໃຜຈະເສຍໃຈເພິ່ນກໍຢ້ານ. ຢ້ານຄືກັນ ມັນຈະຕາຍໜັກເທົ່າໃດ. ອ່ະ ພີ່ນ້ອງເອີຍເນາະ ກະຢ່າງໜ້ອຍເຮົາກະໄດ້ຮູ້ໄດ້ເຫັນເນາະ ວ່າດິນຂອງລາວແທ້ໆກະມີ. ຫັ້ນແຫຼະ ວ່າຊັ້ນຊະ ພາໄປເບິ່ງ. ອັນນັ້ນເປັນດິນຂອງພໍ່ເນາະ. ໂດຍ. ຕັ້ງແຕ່ລຸ້ນປູ່ລຸ້ນປູ່ພຸ້ນແຫຼະ ເປັນດິນມູນວ່າຊັ້ນຊະ. ໂດຍ. ກະຊິຄອດໆມາກະຊິມີຢູ່ສອງຄົນບາດນີ້ເນາະ. ໂດຍ. ທີ່ຈະໄດ້ເປັນເຈົ້າຂອງຢູ່ຫັ້ນ. ໂດຍ. ໜຶ່ງມາກະຊິເປັນຂອງນ້ອງແຫຼວ ໂດຍ ນ້ອງຕົ້ນກ້າ ແລ້ວກະນ້ອງນ້ຳນີ້. ໂດຍ. ສອງຄົນ ກະພຸ້ນແຫຼະ ຖ້າເອົາຫຼາຍພ້າໜ້າປີໄປພຸ້ນແຫຼະ ຄັນມັນຈະເລີນໄປໜ້າ ມັນກະຊິແປນເນາະ. ທັງຜີທັງສາງເພິ່ນກະຊິໄປທາງອື່ນນັ້ນແຫຼະ. ໂອ້ຍ ຢູ່ແລ້ວບັດນີ້ເນາະ. ໂດຍ. ເພິ່ນລະ ເອີ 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 ເອົາຊັ້ນ ຍາກຢູ່ ກະຊິຂໍຕົວລ່ຳລາກ່ອນ ສຳລັບຄລິບນີ້ກະໄດ້. ໂດຍ. ໄປທາງອື່ນກ່ອນເດີນ້ອງເດີເນາະ. ໂດຍ. ມື້ໜ້າມື້ໃດຊິເຂົ້າມາຢ້ຽມຢາມໃໝ່ເດີ. ໂດຍ. ເອົາ ຕັ້ງໃຈເອົາ ຮ່ຳຮຽນເດີເນາະ. ໂດຍ. ສະບາຍດີ. ເຈົ້າ ສະບາຍດີ. ຂໍບອກລະເບີດຄືນອອກມາ. ຊະພີ່ນ້ອງເອີຍ. ສະບາຍດີ. ໂດຍ ກະທາງບ່າວຈັນເນາະ ໃຫ້ໄປທາງໃດກໍໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ. ທາງພໍ່ກໍໃຫ້ຖືກເລກຖືກຕາ ໃຫ້ຢູ່ດີມີແຮງເນາະລູກຫຼານ. ເອົາ ກະທີ່ທາງບ່າວຈັນໃຫ້ພາເບິ່ງທີ່ເບິ່ງທາງມື້ນີ້ກະບໍ່ແມ່ນຫຍັງດອກພີ່ນ້ອງເອີຍເນາະ. ພໍດີມີທາງແມ່ເພິ່ນ ແລ້ວກະມີທາງເອື້ອຍເນາະ ໃຈດີເພິ່ນມີສູ່ສອງຄົນ ເພິ່ນຖາມມາເນາະ ຢາກເຫັນດິນດອນຂອງລາວທີ່ວ່າເປັນຂອງລາວເອງນີ້ມີບໍ່ວ່າຊັ້ນເນາະ. ໂດຍ ເພາະວ່າລາວນະມາຊົນ ມາຂໍຢູ່ນຳໝູ່ໃນບ້ານນີ້ ຢູ່ນີ້ກໍຫຼາຍປີແລ້ວແຫຼະ 10 ກວ່າປີແລ້ວເນາະ. ດ້ວຍຄວາມເຊື່ອຂອງທາງຄອບຄົວຂອງລາວເອງວ່າຢູ່ຫັ້ນແຫຼະມັນມີສິ່ງลี้ລັບເນາະ ຢູ່ແລ້ວເຮັດໃຫ້ລົ້ມຫາຍຕາຍຈາກຫັ້ນແຫຼະພີ່ນ້ອງເອີຍ ກໍເລີຍໜີຂຶ້ນມາພີ້ວ່າຊັ້ນຊະ. ເອີຍ ເປັນຄວາມເຊື່ອເນາະ ຄວາມເຊື່ອ ມັນບໍ່ເຊື່ອກໍຕ້ອງເຊື່ອແຫຼະພີ່ນ້ອງເອີຍ ເພາະວ່າມັນເຫັນເນາະ. ເຮັດນີ້ໄດ້ຊະພີ່ນ້ອງ ເພື່ອຄວາມສະບາຍໃຈເນາະ ແມ່ຕູ້ເນາະ. ໂດຍ. ເອົາເນາະ ກະຍັງບໍ່ທັນໄດ້ວ່າບໍ່ມີຂ່າວລົງຂ່າວດີເລື່ອງເຮືອນເລື່ອງຊານເດີ. ໂດຍ. ເນາະ ພາພີ່ພານ້ອງ ພາປ້າພາລຸງເພິ່ນເບິ່ງກ່ອນເດີ ພວກຫຳເດີ. ໂດຍ. ເນາະ ສ່ວນຊິໄດ້ເຮືອນໄດ້ຊານບໍ່ ສ່ວນຊິມີການສ້າງສາບໍ່ ກະຂຶ້ນຢູ່ກັບບຸນວາສະໜາຂອງຊຸມເຈົ້າເນາະແມ່ເນາະ. ໂດຍ. ຄຳວ່າຊຸມເຈົ້າມີໂຊກມີລາບ ມີບຸນວາສະໜາ ກໍອາດຊິໄດ້ເຮືອນໄດ້ຊານ ໃຫ້ເປັນຄົນໂດຍ. ແມ່ນວ່າແມ່ນີ້ບໍ່ມີບ່ອນຢູ່ແລ້ວ ນອນກິນດິນກິນເຂົ້າຫຸງໂອ້ຍ ບັດນີ້. ວ່າຊິເຮັດເຮືອນເຮັດຊານກໍບໍ່ແພ້ ຕັດໄມ້ເຫຼັ້ມໜຶ່ງກໍບໍ່ໄດ້. ກໍຂະວັງຄົນນີ້ກໍໄດ້ ຄັນລູກບໍ່ຍໍເອົາເປັນຄົນນີ້ ເພິ່ນບໍ່ຍໍເປັນຄົນນີ້ຕາຍແລ້ວ ຈະກິນຫຍັງຢູ່ຫຍັງບັດນີ້. ເຮືອນກໍເຊລົງໄປແລ້ວ. ຖ້າເນາະ ອັນນີ້ວ່າຈັນຊິຖາມເດີເນາະ ຊິຖາມ ຖ້າສົມມຸດວ່າເນາະ ຊຸມເຈົ້ານີ້ພຸ້ນແຫຼະ ເບິດໃບບຸນພຸ້ນແຫຼະເນາະ ຫຼາຍຟ້າຫຼາຍປີໄປແລ້ວ ແບບວ່າເບິດບຸນຊຸມເຈົ້າແຫຼະ ນ້ອງເພິ່ນນີ້ຊິຢູ່ແນວໃດບັດນີ້ ຢູ່ ຊິສືບທອດຈາກເຮືອນຫຼັງນີ້ກໍໃຫ້ນ້ອງເພິ່ນນີ້ເນາະ. ໂດຍ. ເປັນກຳມະສິດຂອງນ້ອງເພິ່ນເນາະ. ແມ່ນ. ຊຸດເພິ່ນນີ້. ເພາະວ່າຜູ້ນີ້ແຫຼະທີ່ເປັນຄ້າຍໆວ່າ ສືບຕໍ່ ເປັນຜູ້ສືບຕໍ່ເນາະ ມູນມັງຂອງພໍ່ທີ່ມີຢູ່ນີ້ແຫຼະພີ່ນ້ອງເອີຍ. ກໍຊິຕົກເປັນຂອງຜູ້ນ້ອງຕົ້ນກ້ານີ້ ເປັນຫຼານຄົນດຽວທີ່ວ່າລູກຖິ້ມໄວ້ໃຫ້ເນາະ. ກັບລູກສາວຫັ້ນ ກັບນ້ອງນ້ຳຫັ້ນ ພີ່ນ້ອງເອີຍ. ນີ້ແຫຼະເນາະ ກໍເລີຍມາຖາມມື້ນີ້ພີ່ນ້ອງເອີຍ. ເອົ້າເນາະ ມີແຕ່ໄລຍະເວລາທີ່ວ່າເພິ່ນຍັງແຂງແຮງເດີຫຳເດີ ຮຽນນຳ ແລ້ວກະເບິ່ງແຍງພໍ່ຕູ້ແມ່ຕູ້ນຳເດີ. ໂດຍ. ເບິ່ງເພິ່ນນີ້ແຫຼະ ເພິ່ນກະຮັກເຈົ້າຄືລູກຄືເຕົ້າ ເຫັນລ້ຽງເຈົ້າຕັ້ງແຕ່ຜາຕີນສ່ຳກາບຫອຍເນາະ. ຕອນນີ້ກະປ້າສູງກວ່າລາວອີກແຫຼະພີ່ນ້ອງເອີຍເນາະ. ບໍ່ໃຫ້ລືມບຸນລືມຄຸນພໍ່ແມ່ເດີ. ໂດຍ. ເນາະ ກະມື້ນີ້ທາງລາວບ່າວກະບໍ່ມີຫຍັງຫຼາຍ ຊິຂໍຕົວລາກ່ອນ. ດຽວມື້ໜ້າມື້ໃນຊິແວະມາດິນນຳໃໝ່ອີກເດີ. ຂໍໃຫ້ມີໂຊກມີລາບເດີເນາະ. ໂດຍ. ຂໍໃຫ້ມີຂ່າວດີແລ້ວກັນພີ່ນ້ອງເອີຍເນາະ. ດີມີແຮງໝົດທຸກ ໝົດທຸກຄົນ. ໂດຍ ໂດຍ ໄປຊະເນາະ ເບິ່ງຫຳ ຂໍຕົວລາກ່ອນເດີເນາະ. ສະບາຍດີເນາະ. ເອົາມາ ອັນ ເອົາອັນນີ້ກ່ອນພີ່ນ້ອງເອີຍເນາະ. ໂອເຄ ໄດ້ເຂົ້າໄດ້ເງິນມື້ນີ້ພີ່ນ້ອງເອີຍເນາະ. ນີ້ແຫຼະ ຢູ່ ອົດຢູ່ນີ້ແຫຼະພີ່ນ້ອງເອີຍ ເຮັດນີ້ໄດ້ຊັ້ນເນາະ. ຈັກຊິຊ່ອຍແນວໃດທາງພວກເຮົາກໍໄດ້ເນາະ. ລຳພັງຂອງບ່າວຈັນນີ້ຄືຊິຊ່ອຍບໍ່ໄດ້ເນາະ. ຖ້າວ່າມີຜູ້ຫຼັກຜູ້ໃຫຍ່ຫຼາຍຄູ່ຫຼາຍຄົນເພິ່ນຮ່ວມກັນ ເຊື່ອວ່າຕ້ອງແລ້ວແນ່ນອນພີ່ນ້ອງເອີຍເນາະ. ກະຂຶ້ນຢູ່ກັບບຸນວາສະໜາຂອງນ້ອງເພິ່ນຄືກັນນັ້ນແຫຼະເນາະ. ເອົາ ປັນກັນກິນເດີ. ແນວມີມາມ່າປາປ໋ອງກະປັນໃຫ້ທາງນ້ອງນ້ຳນຳເດີ. ເນາະ ກິນນຳກັນນີ້ແຫຼະເນາະ ວ່າແລ້ວກໍໄດ້ເຮືອນດຽວກັນນັ້ນແຫຼະ ພີ່ນ້ອງເອີຍ ຮັກແພງກັນເດີ. ເມືອປະກ່ອນຊະ ພີ່ນ້ອງເອີຍເນາະ ສະບາຍດີ ສະຫວັດດີ ເອີຍ ເນາະ. ເອົ້າ ພີ່ນ້ອງເອີຍ ພາໄປເບິ່ງຟັງ ແລ້ວກໍຂົນຫົວແທບລຸກເນາະ. ທາງແມ່ຕູ້ເພິ່ນ ໂອ້ ໄດ້ເລົ່າປະຫວັດການທີ່ຢູ່ຫັ້ນມາ ວ່າຊັ້ນຊະເນາະ ກໍເຮັດໃຫ້ພວກເຮົາຮູ້ເນາະ ຈົນຂົນລຸກເມື່ອກີ້ນີ້ກໍໄດ້ ພີ່ນ້ອງເອີຍ. ເອົ້າ ຈັ່ງໃດກໍເປັນຄວາມເຊື່ອເດີພີ່ນ້ອງເດີເນາະ ກໍໃຊ້ວິຈາລະນະຍານ ມັນກໍມີອີ່ຫຼີເດ້ພີ່ນ້ອງເອີຍເນາະ. ຢູ່ແລ້ວມັນມີອັນເປັນໄປ ກໍບໍ່ສາມາດຢູ່ໄດ້ວ່າຊັ້ນຊະເນາະ. ຈັ່ງໃດກໍຝາກພີ່ຝາກນ້ອງຄືເກົ່າພີ່ນ້ອງເອີຍເນາະ. ຂອບຄຸນຂອບຄຸນ ຂອບມຸກຂອບໃຈຫຼາຍໆ. ສຳລັບຄລິບນີ້ ບ່າວຈັນໄປກ່ອນ ສະບາຍດີ ສະຫວັດດີເດີເນາະ ເບິດສູ່ຜູ້ສູ່ຄົນພີ່ນ້ອງ.